ວິທີຕັ້ງລະຫັດຄວາມປອດໄພອີເມວຂອງເຮົາສອງຊັ້ນນີ້ເຮັດແບບໃດ ທຸກຄົນມາເບິ່ງຄລິບນີ້ນຳກັນເນາະ. ຕໍ່ຈາກອີເມວຕົວກ່ອນທີ່ຂ້ອຍໄດ້ລົງຄລິບກ່ຽວກັບການສ້າງ Gmail ໄປເປັນທີ່ຮຽບຮ້ອຍແລ້ວເນາະ. ສຳລັບໃຜທີ່ວ່າຍັງບໍ່ທັນໄດ້ເບິ່ງ ທຸກຄົນເນາະ ກະສາມາດກັບໄປເບິ່ງຄລິບກ່ອນຍ້ອນຫຼັງໄດ້ ສຳລັບວິທີການສ້າງ Gmail ເນາະ. ມາ ດຽວຄລິບນີ້ຂ້ອຍຈະມາສອນວິທີການຕັ້ງລະຫັດຄວາມປອດໄພສອງຊັ້ນເນາະ ໃຫ້ກັບອີເມວຂອງເຮົາເນາະ ເພື່ອຄວາມປອດໄພ ທຸກຄົນເນາະ. ໃຫ້ເຮົາມາກົດທີ່ໂປຣໄຟລ໌ປຶບ ຫຼັງຈາກນັ້ນ ທຸກຄົນເນາະ Manage your Google Account ເນາະ ໃຫ້ເຮົາມາກົດໃສ່ນີ້ເລີຍເນາະ ປຶບ ແລະມັນຈະເດ້ງມາໜ້ານີ້ເນາະ ມັນຈະເດ້ງມາໜ້ານີ້ເລີຍເນາະ ເຫັນບໍ່ເນາະ ວ່າເລື່ອງລະຫັດເນາະ ຄວາມປອດໄພເນາະ ທຸກຄົນເນາະ ເຫັນບໍ່ ມັນຈະມີ ໂອເຄ ແລະໃຫ້ເຮົາເຂົ້າມາທີ່ Security ທຸກຄົນເນາະ ຄວາມປອດໄພ. ໂອເຄ ເຫັນບໍ່ ມັນຈະມີເນາະ ແລະຕົວນີ້ Two Step ເນາະ ເຫັນບໍ່ Two Step ຕົວນີ້ເລີຍເນາະ Verification ທຸກຄົນເນາະ ຫຼືວ່າລະຫັດຄວາມປອດໄພສອງຊັ້ນເນາະ ໃຫ້ເຮົາມາກົດໃສ່ຕົວນີ້ເລີຍ ປຶບ ເຫັນບໍ່ ມັນຈະມີການເພີ່ມໝາຍເລກໂທລະສັບ ທຸກຄົນເນາະ ແຕ່ວ່າຕົວນີ້ເຮົາຈະມາຕັ້ງດ້ວຍການໃຊ້ແອັບ Authenticator ເນາະ ແອັບ Authenticator ເດີ. ຖ້າວ່າໃຜທີ່ຍັງບໍ່ທັນໄດ້ດາວໂຫຼດເນາະ ກໍໃຫ້ທຸກຄົນໄປດາວໂຫຼດເນາະ ແອັບ Authenticator ຕົວນີ້ກ່ອນເນາະ ມັນເປັນແອັບທີ່ແບບເຮົາຕັ້ງເນາະ ມັນຈະມີລະຫັດເນາະ ທຸກໆ 20 ວິ ມັນຈະມີການປ່ຽນແປງໄປເລື້ອຍໆເນາະ. ແອັບຕົວນີ້ຄວາມປອດໄພແບບລະດັບສາກົນເລີຍເນາະ ຖ້າວ່າເຮົາໄດ້ຕິດຕັ້ງແລ້ວ ບໍ່ມີໃຜສາມາດທີ່ຈະແຮັກເນາະ ແອັບຕົວນີ້ໄດ້ ທຸກຄົນເນາະ. ໂອເຄ ໃຫ້ເຮົາມາຄລິກໃສ່ຕົວນີ້ເລີຍເນາະ ປຶບ ເຫັນບໍ່ ເພີ່ມເນາະ ເພີ່ມຕັ້ງຄ່າເນາະ Authenticator ທຸກຄົນເນາະ ເຫັນບໍ່. ຖ້າວ່າໃຜທີ່ຍັງບໍ່ມີແອັບຕົວນີ້ກໍສາມາດໄປດາວໂຫຼດໄດ້ເນາະ ເຫັນບໍ່. ກ່ອນອື່ນເນາະ ໃຫ້ດາວໂຫຼດແອັບເນາະ Google Authenticator ເນາະ ເຫັນບໍ່ ທີ່ Google Play Store ຫຼືວ່າ iOS ເນາະ App Store ທຸກຄົນເນາະ ແລະໃຫ້ເຮົາມາກົດໝາຍບວກ ປຶບ ສະແກນ ທຸກຄົນເນາະ ໃຫ້ເຮົາມາສະແກນ ຕົວນີ້ນີ້ເຮົາເອົາໂທລະສັບມາສະແກນເລີຍເນາະ. ທຳອິດເດີທຸກຄົນເດີເນາະ ໃຫ້ທຸກຄົນໄປດາວໂຫຼດແອັບມາແລ້ວເນາະ ໄປດາວໂຫຼດແອັບມາແລ້ວແຫຼະ ໃຫ້ທຸກຄົນກົດເຂົ້າໄປທີ່ແອັບເນາະ ແລ້ວມັນຈະມີໝາຍບວກ ໝາຍບວກເນາະ ໃຫ້ທຸກຄົນກົດໝາຍບວກທັງແຈເດີເນາະ. ຕົວນີ້ກະດຽວຂ້ອຍຈະຂຶ້ນພາບໃຫ້ເນາະ ວ່າມັນເປັນຈັ່ງໃດເດີທຸກຄົນເດີເນາະ. ໃຫ້ທຸກຄົນກົດໃສ່ໝາຍບວກເລີຍເນາະ ປຶບ ຫຼັງຈາກນັ້ນເນາະ ມັນຈະມີປ້ອນການຕັ້ງຄ່າຄີ ຫຼືວ່າສະແກນ QR ເນາະ ໃຫ້ເຮົາມາສະແກນເລີຍເນາະ ປຶບ ສະແກນແລ້ວເນາະ ລະຫັດມັນຈະຂຶ້ນມາ ທຸກຄົນເນາະ ລະຫັດມັນຈະຂຶ້ນມາເລີຍເນາະ ຂຶ້ນມາແບບອັດຕະໂນມັດເລີຍເນາະ. ຫຼັງຈາກນັ້ນໃຫ້ເຮົາກົດຖັດໄປເນາະ ກົດຖັດໄປເລີຍ ຖ້າວ່າເຮົາສະແກນໃນໂທລະສັບແລ້ວເນາະ ປຶບ ເຫັນບໍ່ ມັນຈະມີການໃຫ້ປ້ອນລະຫັດຫົກຫຼັກເນາະ ທີ່ຄຸນເຫັນໃນແອັບ. ຄືໃນປັດຈຸບັນນີ້ເນາະ ເຮົາເຫັນແລ້ວວ່າລະຫັດເນາະ ຫົກຕົວເລກເນາະ ທຸກໆ 20 ວິມັນຈະມີການປ່ຽນແປງ ຖ້າงั้ນມັນຍັງເປັນສີຟ້າຢູ່ ໃຫ້ເຮົາກົດໃສ່ໄວໆເລີຍເນາະ ປຶບ ປຶບ. ອີກຢ່າງກະໂມງໂທລະສັບຕ້ອງຖືກເນາະ ຫຼັງຈາກນັ້ນໃຫ້ເຮົາກົດຢືນຢັນເດີ ປຶບ ສຳເລັດໄປເປັນທີ່ຮຽບຮ້ອຍທຸກຄົນເນາະ ເຫັນບໍ່? ສຳເລັດໄປເປັນທີ່ຮຽບຮ້ອຍເນາະ. ຖ້າວ່າເຮົາຕິດຕັ້ງແບບນີ້ແລ້ວ ເຫັນບໍ່? ເພີ່ມ ເຮົາເພີ່ມເຂົ້າມາແລ້ວເນາະ ຖືວ່າສຳເລັດແລ້ວໄດ໋ທຸກຄົນເນາະ ສຳເລັດແລ້ວເນາະ ສຳລັບການໃຊ້ແອັບ Authenticator ເນາະ ເຫັນບໍ່? ຫາກຄຸນຕ້ອງການລົງຊື່ເຂົ້າດ້ວຍການໃຊ້ແອັບ Authenticator ເນາະ Authenticator ທຸກຄົນເນາະ ໃຫ້ເປີດການຢືນຢັນສອງຊັ້ນເນາະ. ມາ ແລ້ວເຮົາມາກົດເປີດຕໍ່ ອຶບ ເຫັນບໍ່? ເຫັນບໍ່ທຸກຄົນເນາະ ເພີ່ມເມື່ອກີ້ນີ້ເລີຍເນາະ. ຄືໃນກໍລະນີທີ່ບາດນີ້ເນາະ ໃນເມື່ອເຮົາຢາກເຂົ້າບັນຊີເນາະ ບັນຊີອີເມວຂອງເຮົາຕົວນີ້ນີ້ ຕົວທີໜຶ່ງ ໃຫ້ເຮົາໃສ່ອີເມວເນາະ ໃສ່ລະຫັດຜ່ານ ແລະມັນຈະຄ່າຕົວນີ້ທຸກຄົນເນາະ ມັນຈະຄ່າລະຫັດ Authenticator ເນາະ ລະຫັດຫົກຕົວເລກຕົວນີ້ ຖ້າວ່າເຮົາເຮັດເສຍນີ້ຍາກໄດ໋ ຖ້າงั้ນກໍຮັກສາໄວ້ດີໆທຸກຄົນເນາະ ຕົວນີ້ເລີຍເນາະ. ສຳລັບແອັບ Authenticator ທຸກຄົນເນາະ. ໂອເຄ ສຳລັບວິທີການຕັ້ງລະຫັດຄວາມປອດໄພກໍຖືປະມານນີ້ ຫຼືວ່າທຸກຄົນຈະເພີ່ມໝາຍເລກໂທລະສັບເຂົ້າໄປເນາະ ຫຼືວ່າ Google Prompt ເນາະ ໂຕນີ້ເນາະ ມັນກະມີຫຼາຍເນາະ ຫຼືວ່າໃຊ້ Passkey ເນາະ ຫຼືວ່າລະຫັດຄວາມປອດໄພໂຕນີ້ກະໄດ້ ທຸກຄົນເນາະ. ໂອເຄ ສຳລັບວິທີການຕັ້ງລະຫັດຄວາມປອດໄພເນາະ ກະຖືວ່າສຳເລັດໄປເປັນທີ່ຮຽບຮ້ອຍທຸກຄົນເນາະ. ຖ້າວ່າທຸກຄົນມີບັນຫາໂຕໃດເນາະ ຍັງມີໂຕໃດບໍ່ເຂົ້າໃຈ ກະສາມາດທີ່ຈະຄອມເມັນຖາມເນາະ ໃນກ້ອງຄລິບນີ້ໄດ້ທຸກຄົນເນາະ ດຽວຂ້ອຍຈະມາຕອບໃຫ້ທຸກຄົນເນາະ. ໂອເຄ ສຳລັບຄລິບນີ້ ຖືວ່າຂອບໃຈທຸກຄົນທີ່ຮັບຊົມທຸກຄົນເນາະ. ເອົາໄວ້ຄລິບຕໍ່ໄປ ດຽວຂ້ອຍຈະແນະນຳວິທີການສ້າງເນາະ ບັນຊີ BX Trade ເນາະ ວິທີເປີດລະຫັດຄວາມປອດໄພ ເປີດລະຫັດພັນທຸກຳອີ່ຫຍັງມັນສຳເລັດເນາະ ວິທີການປິດການເປີດທຸກຄົນເນາະ. ໂອເຄ ສຳລັບຄລິບນີ້ຖືວ່າຂອບໃຈທຸກຄົນທີ່ຮັບຊົມທຸກຄົນເນາະ. ບາຍບາຍ ເຈີກັນໃໝ່ໃນຄລິບຕໍ່ໄປເດີ.